ເຈົ້າ ສະບາຍດີເນາະ. ຂ້າພະເຈົ້າເອງຊື່ ຄອງມາ ທອງຄຳດີເນາະ ເປັນວິຊາການຂອງບໍລິສັດ ຢູນິກເທັກ ເນາະ. ມື້ນີ້ກະຊິມາເຮັດຄລິບວິດີໂອແນະນຳວິທີການນຳໃຊ້ຊອບແວ ແລນສະຕາ 6 ເນາະ ເພື່ອລັອກອິນເຂົ້າໃຊ້ສັນຍານຈາກສະຖານີຄໍເນາະ ເຈົ້າ. ກ່ອນອື່ນໝົດເນາະ ເຮົາຕ້ອງເຮັດໃຫ້ຄອນໂທຣເລີຂອງເຮົາ ຫຼືວ່າ LT 3.0 ຂອງເຮົານີ້ເນາະ ເຊື່ອມຕໍ່ກັບອິນເຕີເນັດເນາະ. ບໍ່ວ່າຊິເປັນວິທີການເຊື່ອມຕໍ່ຈາກໄວຟາຍ ຈາກຮອດສະປອດ ໂທລະສັບມືຖື ຫຼືວ່າເປັນການໃສ່ຊິມກາດໃນຕົວຄອນໂທຣເລີຂອງເຮົາເນາະ. ໃຫ້ເຮົາເຊື່ອມຕໍ່ໄວຟາຍ ແລ້ວກະບລູທູດຂອງເຄື່ອງກະໃຫ້ເປີດໄວ້ເນາະ. ຫຼັງຈາກນັ້ນເນາະ ໃຫ້ເປີດຊອບແວ ແລນສະຕາ 6 ຂອງເຮົາຂຶ້ນມາເລີຍເນາະ. ຫຼັງຈາກນັ້ນເນາະ ໃຫ້ສ້າງໂປຣເຈັກໃໝ່ເນາະ ຫຼືວ່າຈະໃຊ້ໂປຣເຈັກເກົ່າກໍໄດ້ເນາະ. ຂ້າພະເຈົ້າຊິສ້າງໂປຣເຈັກໃໝ່ ຄລິກກາບວກ ຊິໃຊ້ເປັນ ຄລິກເນັກ WGS 84 ເນັກ ໂປຣເຈັກສັ້ນເນາະ ໃຫ້ເປັນລະບົບ UTM. ແລ້ວກະຕັ້ງຄ່າໂຊນເນາະ ໃຫ້ເປັນໂຊນ 48 ຫຼືວ່າ 47 ເນາະ ອີງຕາມຂົງເຂດ ແລ້ວຄລິກຖືກ. ຫຼັງຈາກນັ້ນມາທີ່ເດໄວສ໌ເນາະ ແລ້ວເຂົ້າຄອນເນັກຊັນກ່ອນເນາະ. ທີ່ເມນູແມັນິເຈີນີ້ໃຫ້ເປັນ CHC ແລ້ວກະເດໄວສ໌ໄທ X91 ຄອນເນັກຊັນບລູທູດ ຄອນເນັກຊັນບລູທູດເນາະ ໃຫ້ຄລິກກາຄົ້ນຫາກ່ອນ ແລ້ວຄລິກເສີດເດໄວສ໌ເນາະ ເພື່ອຄົ້ນຫາພອດບລູທູດຂອງເຮົາເນາະ ເພື່ອຄົ້ນຫາຊີຣຽວນຳເບີຕົວໂຣເວີເນາະ ຕົວທີ່ເຮົາຕ້ອງການໃຊ້ເປັນໂຣເວີເນາະ. ຫຼັງຈາກນັ້ນໃຫ້ເລືອກອັນທີ່ເປັນຊີຣຽວນຳເບີຂອງໂຣເວີຂອງເຮົາເນາະ. ຄລິກເລືອກ ແລ້ວຕິກຖືກ ທີ່ພອດ ຊຶ່ງເຮົາສາມາດເລືອກໄດ້ໃນລະຫວ່າງພອດຄອມ 5 ຄອມ 8 ແລ້ວກະຄອມ 9 ເນາະ. ບາດນີ້ຂ້າພະເຈົ້າເອງຊິເລືອກເປັນຄອມ 5 ເນາະ. ແອນເທນາໄທໃຫ້ເປັນ X91 ເນາະ ຖ້າບໍ່ແມ່ນກະໃຫ້ຄລິກຢູ່ຈ້ຳສຳເລັດເນາະ ສາມາດບຣາວເຂົ້າໄປເລືອກຫາໄດ້ເນາະ. ຄອນເນັກຊັນໄທໃຫ້ເປັນໂຣເວີເນາະ ຫຼັງຈາກນັ້ນຕິກຖືກ. ເມື່ອກີ້ຂ້າພະເຈົ້າເລືອກອັນຄອມ 5 ເນາະ ແລ້ວມີການເຊື່ອມຕໍ່ກັບພອດອື່ນໄວ້ຢູ່ເນາະ ເນື່ອງຈາກໜ້າຈະກ່ຽວຂ້ອງກັບຕອນຕັ້ງແລນສະຕາ 5 ເນາະ. ຫຼັງຈາກເຊື່ອມຕໍ່ບລູທູດໄດ້ແລ້ວເນາະ ບາດນີ້ໃຫ້ເຂົ້າມາທີ່ສະຕາດໂຣເວີວິຊາດເນາະ. ໜ້ານີ້ໃຫ້ຄລິກເນັກໄປເລີຍເນາະ. ໂດຍປົກກະຕິເນາະ ມັນຈະຢູ່ທີ່ຂຽນຄຳວ່າເຣດິໂອເນາະ ທີ່ໂໝດ ໃຫ້ເຮົາປ່ຽນມາເປັນ PDA ເນັດເວີກ ແລ້ວທີ່ໂປຣໂຕຄໍເນາະ ປົກກະຕິຈະຢູ່ທີ່ APIS ເນາະ ໃຫ້ເຮົາປ່ຽນໂປຣໂຕຄໍໃຫ້ເປັນ NTRIP ໄຄລເອັນ ແລ້ວກະຫຼັງຈາກນັ້ນໃຫ້ປ້ອນ IP ແອັດເດຣສຂອງຄໍເຮົາເນາະ ຕົວພັບບລິກ IP ເນາະ. ປ້ອນ IP ແອັດເດຣສ ແລ້ວກະປ້ອນພອດເນາະ. ຫຼັງຈາກເຮົາໃສ່ IP ແອັດເດຣສ ແລ້ວກະໃສ່ພອດ ແລ້ວໃຫ້ຄລິກທີ່ກາໄອຄອນດາວໂຫຼດເນາະ ເພື່ອດາວໂຫຼດຊອສເນາະ ຄລິກ ຈະຂຶ້ນດາວໂຫຼດຊອສເນາະ. ໂດຍປົກກະຕິຖ້າການໃຊ້ງານຄັ້ງແລກເນາະ ຈະບໍ່ມີຕົວຊອສນີ້ໃຫ້ເຮົາໂຫຼດເຂົ້າມາເນາະ. ຫຼັງຈາກນັ້ນໃຫ້ເລືອກໃຊ້ຕົວ RTCM 3.x ເນາະ RTCM 3 ເນາະ ແລ້ວກະໃຫ້ປ້ອນຢູເຊີເນມ ແລ້ວກະພາສເວີດເນາະ. username password ເນາະ. Username ເນາະ ຕົວຢ່າງຊິໃສ່ເປັນ user ເນາະ ທີ່ຕັ້ງໄວ້ໃນ server ເນາະ ເຈົ້າ ແລ້ວກໍໃສ່ລະຫັດຜ່ານເນາະ password. ລະຫັດຜ່ານ 1 2 3 4 5 6 ເນາະ. ຫຼັງຈາກນັ້ນຊ້ອນຄີບອດລົງເນາະ ແລ້ວຄລິກທີ່ດ້ານລຸ່ມເນາະ ຄລິກ login. ສັງເກດເບິ່ງດ້ານລຸ່ມເນາະ log success ໝາຍເຖິງເຮົາ login ໄດ້ແລ້ວເນາະ. ແລ້ວກະຕົວຈະມີ pop up ໂຊຂຶ້ນມາວ່າ new base reserved ໝາຍເຖິງຕົວນີ້ມັນຈະໂຊຄ່າ coordinate ຂອງຕົວຂໍ້ເນາະ ຄ່າພິກັດຂອງຂໍ້ທີ່ເຮົາ login ເຂົ້າໃຊ້ສັນຍານ. ຫຼັງຈາກນັ້ນຄລິກຕິກໄປເລີຍ. ຫຼັງຈາກນັ້ນຄລິກ ກະ next ໜ້າຖັດໄປເນາະ. ທີ່ data format ເນາະ ໃຫ້ເລືອກເປັນ RTCM 3.x ນີ້ເນາະ ແລ້ວກະ elevation mask ເນາະ ໃຫ້ໃສ່ເປັນ 20 ເນາະ. ນີ້ຄືຮູບແບບການວັດແທກຂອງຫຼັກໂປນເນາະ. Measure tool ເຮົາໃຊ້ແທກໃສ່ bottom ແລ້ວກໍ ຫຼືວ່າໃສ່ slant ເນາະ ແທກເນາະ. ນີ້ຄືລວງສູງຂອງຫຼັກໂປນເນາະ. ເຈົ້າ ຫຼັງຈາກນັ້ນຄລິກຕິກຖືກເລີຍ. ດ້ານລຸ່ມເນາະ ອັນນີ້ຄືໂຊການສະຖານະເນາະ fix ເນາະ ຖືວ່າເຮົາໄດ້ສັນຍານຈາກອັນຂໍ້ເນາະ ຊຶ່ງເຮົາສາມາດທຳການສຳຫຼວດວັດແທກໄດ້ເລີຍເນາະ ໂດຍການກັບມາທີ່ໜ້າແລກ ແລ້ວເຂົ້າມາທີ່ survey ເນາະ ແລ້ວເຂົ້າ point survey. ລອງຈັບຈຸດເບິ່ງສັກຈຸດສອງຈຸດເນາະ ລອງໃສ່ຊື່ຈຸດເປັນເລກ 1 ແລ້ວຄລິກ. ເຈົ້າ ມາຮອດນີ້ຖືວ່າສິ້ນສຸດເນາະ ສຳລັບວິດີໂອແນະນຳວິທີການ login ເຂົ້າໃຊ້ສັນຍານຈາກສະຖານີຂໍ້ເນາະ ເຈົ້າ.